ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍມີຂ່າວກ່ຽວກັບຄົນລາວຖືກເຈົ້າໜ້າທີ່ໄອສ໌ຈັບຕົວເນາະພີ່ນ້ອງ ມາເລົ່າໃຫ້ທຸກຄົນໄດ້ຟັງ. ປັດຈຸບັນນີ້ເຮົາອາດຈະຄິດວ່າເຈົ້າໜ້າທີ່ໄອສ໌ຄືງຽບແທ້ ຄືບໍ່ຄ່ອຍໄດ້ຍິນຂ່າວ. ແມ່ນ ຫຼາຍເດືອນເຕີບເດ້ທີ່ເຮົາບໍ່ໄດ້ຍິນຂ່າວວ່າເຂົາເຈົ້າຈັບຄົນລາວ ງຽບໄປດົນເຕີບ ຫຼາຍເດືອນເຕີບ. ແມ່ນ ເບິ່ງຄືງຽບ ແຕ່ກໍບໍ່ງຽບ ເພາະວ່າປັດຈຸບັນນີ້ແມ່ນເຂົາເຈົ້າປະຕິບັດການແບບງຽບໆເນາະ ຈະບໍ່ມີການບຸກ ໄປຈັບ ໄປຈັບຄົນຢູ່ຕາມບ້ານເຮືອນບໍ ຫຼືວ່າ ຕາມໂຮງງານບໍ ຕາມໂຮງງານ ຕາມຖະໜົນຫົນທາງ ເວັ້ນເສຍແຕ່ວ່າເຂົາເຈົ້າມີຄຳສັ່ງ ເພື່ອທີ່ຈະໃຫ້ໄປຊອກຫາບຸກຄົນຄົນນັ້ນເນາະ ເຂົາເຈົ້າຈຶ່ງໄປ. ແຕ່ວ່າເຂົາເຈົ້າກໍມີການຕິດຕາມນຳຊອກຫາເນາະ ແຕ່ວ່າເຮົາກໍຕ້ອງຢູ່ດ້ວຍຄວາມລະມັດລະວັງ ຢູ່ດ້ວຍຄວາມມີສະຕິ ແມ່ນ ສະຕິກໍໝາຍຄວາມວ່າເຮົາຕຽມພ້ອມ. ແມ່ນ ມາເອົາເຮົາມື້ໃດ ເຮົາກໍຕຽມພ້ອມ ຈຶ່ງຄ່ອຍບໍ່ເສຍໃຈ ເພາະວ່າເຮົາຕຽມພ້ອມແລ້ວ. ແມ່ນ ແຕ່ວ່າມື້ນີ້ເຮົາກະມີຂ່າວກ່ຽວກັບຄົນລາວຖືກຈັບ ແຕ່ວ່າພິເສດໄປກວ່ານັ້ນ ຄົນຄົນນີ້ທີ່ຖືກເຈົ້າໜ້າທີ່ໄອສ໌ຈັບໂຕ ລາວພັດເປັນ FC ເຮົາເນາະພີ່ນ້ອງ. ແມ່ນ ລາວເຄີຍຕິດຕໍ່ລົມເຮົາມາຕະຫຼອດ ລາວກັບນຳເຮົາຕະຫຼອດເລີຍ ແຕ່ລະເທື່ອນີ້ລາວໂທມາບອກເຮົາ ລາວກຽມພ້ອມແລ້ວ. ແມ່ນ ເພາະວ່າລາວກໍໄປສະເໜີ ຍາມສະເໜີຕົວ ລາວກໍໄປສະເໜີຕົວ ກໍຖືກປ່ອຍກັບມາບ້ານທຸກເທື່ອ ແຕ່ຊຸດນີ້ບໍ່ລອດ. ແມ່ນ ກໍເລີຍຈະເອົາໄວ້ເລີຍຊຸດນີ້. ແມ່ນເນາະ ໄປລາຍງານຕົວຫຼາຍເທື່ອແລ້ວ ແຕ່ວ່າເຈົ້າໜ້າທີ່ໄອສ໌ກໍປ່ອຍໃຫ້ກັບບ້ານທຸກເທື່ອ ແຕ່ວ່າເພິ່ນກະຄິດວ່າເພິ່ນມີຄວາມຕັ້ງໃຈທີ່ເພິ່ນຢາກກັບຄືນເມືອຍັງປະເທດລາວ ກັບເມືອໃຊ້ຊີວິດຢູ່ບ້ານເກີດ ເພາະວ່າຄະດີຂອງເພິ່ນມັນກະຫຼາຍສິບປີຜ່ານມາແລ້ວທີ່ມັນເກີດຂຶ້ນ. ແຕ່ວ່າປັດຈຸບັນນີ້ເພິ່ນໄປສະເໜີຕົວຄັ້ງສຸດທ້າຍ ເຮົາກໍໄດ້ຍິນຂ່າວທີ່ເຈົ້າໜ້າທີ່ໄອສ໌ເພິ່ນໂພສຢູ່ໃນເພຈຂອງເຈົ້າໜ້າທີ່ໄອສ໌ ເຮົາໄປພໍ້ ເຮົາກໍເລີຍຕົກໃຈວ່າ ໂອ້ ເຮົາກໍເລີຍຈື່ໄດ້ ອ້າວ ແມ່ນໆ ແມ່ນ FC ເຮົາຕົວນີ້. ແມ່ນ ສົມພໍວ່າລາວງຽບໄປຊ່ວງໜຶ່ງເນາະ. ແມ່ນ ແມ່ນ ບໍ່ໄດ້ຍິນຂ່າວ ແຕ່ວ່າເພິ່ນກໍຕຽມພ້ອມ ເນື່ອງຈາກຄວາມກຽມພ້ອມຂອງເພິ່ນກໍຄື ເພິ່ນໄດ້ຕິດຕໍ່ຫານ້ອງຊາຍເພິ່ນຢູ່ທີ່ເມືອງລາວ ແລະ ເພິ່ນກໍໃຫ້ນ້ອງຊາຍຢູ່ເມືອງລາວໄດ້ລົມກັບພວກເຮົາສອງຄົນກ່ຽວກັບເລື່ອງການກະກຽມເອກະສານ ແລ້ວຫຼັງຈາກນັ້ນເຮົາກໍໄດ້ສົ່ງເອກະສານການຂໍປະກັນຕົວໃຫ້ເພິ່ນເນາະ ເພາະວ່າບ້ານເພິ່ນຢູ່ໃສ? ຢູ່ທາງໃຕ້ ແຖວສະຫວັນ ຄັນຈື່ບໍ່ຜິດເນາະ ແຖວສະຫວັນພຸ້ນລະ. ແມ່ນໆ ເພິ່ນກໍໄດ້ຕຽມຕົວຕຽມພ້ອມ ແລະ ນ້ອງຊາຍເພິ່ນກໍກຽມເອກະສານໄວ້ລໍຖ້າອ້າຍ ຂໍພຽງແຕ່ອ້າຍຮອດປະເທດລາວ ແລ້ວກໍໂທເມືອຫາຄອບຄົວ. ແມ່ນ ເຮົາກໍບອກດາວໂຫຼດ ສິ່ງສຳຄັນກໍດາວໂຫຼດແອັບຂອງອັນນ່າ ວັອດແອັບເນາະ. ແມ່ນ ເພິ່ນກໍເຮັດທັນທີມື້ນັ້ນເລີຍ. ແມ່ນໆ ຄັນເພິ່ນກໍເອົາໂທລະສັບຂອງນ້ອງຊາຍເພິ່ນໄວ້ ຄັນຖ້າຫາກມີຫຍັງ ຫຼືວ່າຖືກອ້າຍຖືກຈັບ ແມ່ນ ໃຫ້ຕິດຕໍ່ມາຫາເຮົາໂລດ. ແມ່ນ ບອກຂ່າວໃຫ້ເຮົາ ໃຫ້ສອງຄົນເຮົາຮູ້. ແມ່ນໆ ແລ້ວກໍຂອບໃຈນຳເພິ່ນເນາະ ທີ່ຍັງແບບບໍ່ຂາດຕິດຕໍ່. ແມ່ນ ເພາະວ່າເຮົາກໍເປັນຫ່ວງຄືກັນ. ອັນນີ້ກໍເປັນອີກກໍລະນີໜຶ່ງທີ່ເຮົາເອົາມາເລົ່າໃຫ້ທຸກຄົນໄດ້ຟັງວ່າ ຄົນທີ່ເຂົາເຈົ້າຕຽມພ້ອມແລ້ວເນາະ ທຸກສິ່ງທຸກຢ່າງພ້ອມ ລາວກໍຈະໄປແບບບໍ່ມີຄວາມກັງວົນໃຈ ບໍ່ມີຄວາມຫ່ວງ ເພາະວ່າເພິ່ນກໍໄດ້ຕຽມເງິນເນາະ ຕຽມທຸກສິ່ງທຸກຢ່າງທີ່ເຮົາບອກ ທີ່ເຮົາລົງຄລິບໄປ ເພາະວ່າເພິ່ນກໍຕິດຕາມຄລິບຂອງພວກເຮົາມາຕະຫຼອດ. ເພິ່ນກໍບອກແລ້ວວ່າເພິ່ນຕຽມພ້ອມທຸກສິ່ງຢ່າງ ບໍ່ວ່າຈະເປັນເລື່ອງເງິນ ບໍ່ວ່າຈະເອົາເງິນອອກ ບໍ່ວ່າຈະເປັນເລື່ອງທີ່ຖ້າຫາກວ່າເພິ່ນໄປຮອດເມືອງລາວແລ້ວ ຈະໂອນເງິນແບບໃດ ສົ່ງເງິນແບບໃດ ເພິ່ນໄດ້ບອກຄອບຄົວຢູ່ທີ່ທາງສະຫະລັດອາເມລິກາ ແລ້ວກໍຄອບຄົວທີ່ຢູ່ທາງປະເທດລາວ ເພື່ອໃຫ້ຕຽມພ້ອມ. ແມ່ນ ຊື່ບອກ ທຸກໆຄົນຢາກຈະຮູ້ເນາະວ່າຊື່ເພິ່ນຫຍັງ. ເພິ່ນຊື່ຫຍັງ ອ້າຍອຸ່ນຈື່ບໍ່? ຊື່ກອງແຂນ ກອງເຂນ ກອງເຂນ ເນາະ ກອງເຂນ ເພິ່ນຊື່ວ່າກອງເຂນ ອາຍຸຈັກປີ? ລະຫວ່າງ 60 ປາຍປີ ເນາະ ກໍຖືວ່າແມ່ນໄວກະສຽນແລ້ວ. ແມ່ນ ເພິ່ນກໍຢູ່ອັນນ່າ ລັດ ຢູ່ທີ່ເຂົາເຈົ້າ ບ້ານທີ່ລາວຢູ່ປັດຈຸບັນນີ້ກໍຢູ່ເທນເນຊີ ຢູ່ແນສວິວ ເທນເນຊີເນາະ. ທີ່ກະດຽວນີ້ກະເຈົ້າໜ້າທີ່ໄອສ໌ກະຄຸມຕົວລາວໄວ້ ຕຽມໂຕຊິສົ່ງໄປປະເທດລາວ. ເຮົາກໍຄິດວ່າເພິ່ນກໍຄືຊິບໍ່ຖືກເຈົ້າໜ້າທີ່ກັກຕົວໄວ້ດົນ, ກໍຂໍໃຫ້ເພິ່ນໄດ້ຖືກສົ່ງໂຕເມືອເມືອງລາວໄວໆ. ບາງຄົນກໍຖືກກັກໂຕໄວ້ປະມານ 3 ເດືອນ 6 ເດືອນ, ບາງຄົນກໍເດືອນດຽວ, ບາງຄົນກໍ 2 ອາທິດ, ແລ້ວແຕ່ຈັງຫວະຂອງແຕ່ລະຄົນກໍບໍ່ຄືກັນ. ເພິ່ນກໍເຄີຍເວົ້າກັບເຮົາ ເພິ່ນຂໍໃຫ້ພາວະນາຕົກປະເທດລາວ ກັບຄືນປະເທດລາວ. ແມ່ນ. ເພິ່ນບໍ່ຢາກໄປປະເທດທີສາມ. ແມ່ນແລ້ວ. ເຮົາກໍບອກເພິ່ນວ່າ ຖ້າຫາກເພິ່ນເຊັນຫຍັງ ຂໍບອກເຈົ້າໜ້າທີ່ຕຳຫຼວດ ICE ຂ້ອຍຢາກກັບລາວລູກດຽວ. ແມ່ນໆ. ປະເທດອື່ນຂ້ອຍບໍ່ເຊັນ ແຕ່ລາວ ໄປລາວຂ້ອຍເຊັນ. ແມ່ນ. ຂໍພຽງແຕ່ບອກເຈົ້າໜ້າທີ່ວ່າປາຍທາງຂອງເຮົາຢູ່ໃສ, ເຮົາກໍຕ້ອງບອກໃຫ້ເຈົ້າໜ້າທີ່ເພິ່ນຮັບຮູ້. ຄັນສົມມຸດວ່າເຮົາບອກວ່າເຮົາບໍ່ໄປລາວ, ເພິ່ນອາດຈະສົ່ງເຮົາໄປປະເທດອື່ນ. ແມ່ນໆ ເຮົາຕ້ອງບອກເຈົ້າໜ້າທີ່ວ່າເຮົາຕ້ອງກັບລາວ. ແມ່ນ. ແລ້ວອີກຢ່າງໜຶ່ງ ອັນນີ້ແມ່ນສຳລັບຄົນທີ່ເຂົາເຈົ້າຕຽມພ້ອມ, ແລ້ວຄົນອື່ນເດ້ ຖ້າຫາກວ່າທ່ານຍັງບໍ່ຕຽມພ້ອມ, ທ່ານຈະເຮັດແນວໃດ ຖ້າຫາກວ່າຖືກເຈົ້າໜ້າທີ່ຈັບເນາະ? ແລ້ວກໍມີອີກກໍລະນີໜຶ່ງ, ກໍລະນີທີ່ກ່ອນທີ່ເຮົາຈະຖືກສົ່ງເມືອເມືອງລາວນັ້ນເນາະ, ເຮົາພ້ອມຫຼືຍັງທີ່ເຮົາຈະກັບເມືອຍັງປະເທດບ້ານເກີດ? ພ້ອມແບບໃດ? ໜຶ່ງ ເຮົາຕ້ອງໄປຊອກຫາຄົນທີ່ຈະມາປະກັນຕົວເຮົາສາກ່ອນວ່າມີຫຼືບໍ່ມີ. ອັນທີສອງ ຫຼັງຈາກນັ້ນ ຖ້າຫາກວ່າເຮົາໄປຕົກເມືອງລາວແລ້ວ ເຮົາຈະຢູ່ນຳພີ່ນຳນ້ອງ ຫຼືວ່າເຮົາຈະໄປເຊົ່າບ້ານຢູ່, ເພາະວ່າຫຼາຍໆຄົນກໍຊິເຫັນຄລິບ deportee ທີ່ຖືກສົ່ງເມືອເມືອງລາວ ເຂົາເຈົ້າກໍໄປເຊົ່າບ້ານຢູ່ຕ່າງຫາກ. ການທີ່ໄປເຊົ່າເຮືອນຢູ່ກໍບໍ່ແມ່ນເລື່ອງຍາກ, ແຕ່ວ່າສິ່ງສຳຄັນກໍຄືເລື່ອງເງິນເນາະ ວ່າເຮົາມີເງິນພຽງພໍບໍ່ ຖ້າຫາກວ່າເຮົາຈະໄປໃຊ້ຊີວິດຢູ່ເມືອງລາວ. ແລະ ສິ່ງຕໍ່ໄປກໍຄື ຖ້າຫາກວ່າເຮົາໄປຮອດປະເທດລາວແລ້ວ ເຮົາຕ້ອງການເຮັດວຽກຫຍັງ, ເຮັດວຽກແບບໃດ, ເຮົາຈະຢູ່ໄດ້ບໍ່ກັບຄ່າຄອງຊີບຢູ່ເມືອງລາວທີ່ມັນແພງຂຶ້ນ, ກັບເສດຖະກິດຢູ່ເມືອງລາວທີ່ມັນປະສົບກັບບັນຫາກ່ຽວກັບເລື່ອງນ້ຳມັນແພງເນາະ, ຄ່າໃຊ້ຈ່າຍກໍແພງ. ເຮົາໄປພຸ້ນ ເຮົາບໍ່ໄດ້ມີວຽກເຮັດງານທຳ, ເຮົາໄປນັ່ງໃຊ້ເງິນ, ຕື່ນຂຶ້ນມາເຮົາກໍຈ່າຍແລ້ວເງິນ. ແມ່ນ ເພາະວ່າ ແມ່ນລະ ທຸກສິ່ງທຸກຢ່າງກໍມີແຕ່ເງິນເນາະ. ບັດນີ້ເຈົ້າຍ້າຍໄປທຳອິດນີ້ ເຈົ້າກໍບໍ່ມີຫຍັງເທື່ອ, ເຈົ້າກໍຕ້ອງໄດ້ໃຊ້ເງິນຊື້ອາຫານເຊົ້າ, ອາຫານທ່ຽງ, ອາຫານແລງ. ແມ່ນ. ຊື້ນ້ຳຊື້ໃນກິນ. ບວກກັບຫຼາຍຄົນທີ່ໄປກໍມີບັນຫາເລື່ອງສຸຂະພາບ. ແມ່ນ. ຖ້າຫາກວ່າທ່ານມີບັນຫາເລື່ອງສຸຂະພາບ ແນະນຳວ່າຄວນໄປຫາໝໍຢູ່ເມການີ້ສາກ່ອນເນາະ, ກວດໃຫ້ແນ່ໃຈວ່າເຮົາມີໂລກປະຈຳຕົວຫຍັງບໍ່ ແລ້ວເຮົາກໍຕ້ອງຂໍໃຫ້ໝໍຫັ້ນຂຽນໃບສັ່ງຢາໃຫ້ເນາະ. ຢ່າງໜ້ອຍເຮົາຕ້ອງບອກໝໍໂລດວ່າ 6 ເດືອນ, 3 ເດືອນຫາ 6 ເດືອນ ບອກໝໍໄວ້ໂລດວ່າ ບາງທີຂ້ອຍອາດຈະຖືກສົ່ງເມືອປະເທດລາວ, ຖືກ deport ເນາະ. ບອກໝໍ ຂໍຄວາມເຫັນໃຈນຳໝໍ, ຂໍຄວາມຊ່ວຍເຫຼືອນຳໝໍວ່າ ຂ້ອຍຂໍຢາໄວ້ກິນລ່ວງໜ້າປະມານ 6 ເດືອນ, ເພາະວ່າຂ້ອຍບໍ່ຮູ້ວ່າເວລາຂ້ອຍໄປຮອດພຸ້ນ ຂ້ອຍຈະໄປຊອກຫາໝໍໄດ້ຢູ່ບ່ອນໃດ. ອັນນີ້ແມ່ນເຮົາຄວນກຽມຕົວໄວ້ລ່ວງໜ້າ. ແມ່ນ, ອັນນີ້ເຮົາກໍເອົາ ຄົນທີ່ເອົາໃຈໃສ່ເນາະ, ກວດສຸຂະພາບ. ແມ່ນຢູ່ ເຮົາເບິ່ງທາງນອກນີ້ອາດຈະບໍ່ເປັນຫຍັງ. ແມ່ນ. ແຕ່ຂ້າງໃນເຮົາບໍ່ຮູ້, ມີແຕ່ໝໍເນາະຮູ້ເນາະ, ເວລາເຂົາເຈົ້າກວດເລືອດ ກໍເອົາເລືອດໄປກວດໃຫ້ເພິ່ນຮູ້. ແມ່ນ. ມີແຕ່ກວດເລືອດເທົ່ານັ້ນ, ເພິ່ນບໍ່ໄດ້ກວດຫຍັງຫຼາຍ. ແມ່ນ, ເພາະວ່າທີ່ຜ່ານມາເນາະ ທີ່ເຮົາລົງຄລິບໄປສອງສາມມື້ຫຼັງ ກ່ຽວກັບ deportee ທີ່ຖືກສົ່ງເມືອປະເທດລາວໃນການເສຍຊີວິດ ເນື່ອງຈາກວ່າພະຍາດປະຈຳໂຕຂອງເຂົາເຈົ້າເອງເນາະ. ອັນນີ້ແມ່ນບັນຫາເລື່ອງສຸຂະພາບນີ້ຖືວ່າເປັນເລື່ອງສຳຄັນ. ຜູ້ທີ່ລາວເສຍຊີວິດ ເຮົາກໍໄດ້ຍິນຂ່າວວ່າ ອາດຈະເປັນຫົວໃຈລົ້ມເຫຼວ ຜູ້ທີ່ລາວຊື່ໂທນີ. ແມ່ນແລ້ວ ເພາະວ່ານອນແລ້ວກໍ ນອນແລ້ວໄປເລີຍ ໄປເລີຍ. ສ່ວນຫຼາຍກໍ ເຮົາກໍບໍ່ຢາກເດົາດອກວ່າແມ່ນຫຍັງ, ເພາະວ່າສ່ວນຫຼາຍ ອັນນີ້ເຮົາຮູ້ວ່າສ່ວນຫຼາຍມັນກ່ຽວກັບອັນນ່າ heart attack. ແມ່ນ. ພາສາອັງກິດເນາະ ເຂົາວ່າ heart attack. ເຮົາບໍ່ຮູ້ໄດ້ວ່າຊິມາຍາມໃດ ມັນຊິເກີດຍາມໃດ. ແມ່ນແລ້ວ. ແມ່ນ. ຄັນເອົາທັນກໍໂຊກດີ. ແມ່ນ. ແລະ ອີກຢ່າງໜຶ່ງ ບວກກັບສະພາບອາກາດ, ປັດຈຸບັນນີ້ສະພາບອາກາດຢູ່ເມືອງລາວຖືວ່າຮ້ອນຫຼາຍ. ຍົກຕົວຢ່າງຄືຢູ່ເທັກຊັສນີ້ ອາກາດກໍລະຫວ່າງ 39 ຫາ 40 ອົງສາເນາະ, ຖືວ່າຮ້ອນ ຮ້ອນຫຼາຍ. ແມ່ນ. ອັນນ່າ ອີກບວກອາຍຸອີກເດ້ບັດນີ້. ແມ່ນ. 50 ຂຶ້ນໄປນີ້ ຮັບຮອງໂລດວ່າທຸກໆຄົນມີພະຍາດ. ພະຍາດໝາຍຄວາມວ່າ ມີໂລກປະຈຳໂຕ ໂລກປະຈຳໂຕເນາະ ໝາຍຄວາມວ່າຄວາມດັນບໍ ເບົາຫວານບໍ ກ່ຽວກັບຫົວໃຈ ໂລກຫົວໃຈເຮົາບໍ. ອັນນີ້ສຳລັບເຮົາເດີ ອາຍຸສ່ຳນີ້ເຮົາມີແລ້ວ ເພາະວ່າເຮົາເວົ້າໄດ້ ແຕ່ຄິດວ່າເຮົາບໍ່ເປັນຫຍັງ ແມ່ນ ໂອ້ຍ ບໍ່ເປັນຫຍັງເດີ ບັດໄປຫາໝໍເພິ່ນກໍຈະກວດ ຈະມີລິສອອກມາລະ ເປັນສອງສາມຢ່າງບັດນີ້. ແມ່ນໆ ອັນນີ້ແມ່ນຄວນຄຳນຶງກ່ອນທີ່ເຮົາຈະຖືກເຈົ້າໜ້າທີ່ໄອສ໌ກັກຕົວ ຫຼືວ່າກ່ອນທີ່ເຮົາຈະໄປສະເໜີຕົວ ເພາະວ່າປັດຈຸບັນນີ້ຫຼາຍໆຄົນອາດຈະໄປສະເໜີຕົວແລ້ວ ເຈົ້າໜ້າທີ່ປ່ອຍໃຫ້ກັບບ້ານ, ບາງຄົນໄປແລ້ວສອງສາມເທື່ອ ເຈົ້າໜ້າທີ່ກໍຍັງປ່ອຍໃຫ້ກັບບ້ານ, ບາງທີໄປກາຍສາມເທື່ອ ເທື່ອທີສີ່ ເທື່ອທີຫ້າ ເຮົາອາດຈະບໍ່ໂຊກດີຄືຫຼາຍໆເທື່ອທີ່ຜ່ານມາ. ແຕ່ວ່າຖ້າຫາກວ່າເຮົາຕັດສິນໃຈດີແລ້ວ ວ່າເຮົາພ້ອມທີ່ຈະໄປໃຊ້ຊີວິດໃໝ່ຢູ່ເມືອງລາວແລ້ວ ເຮົາກໍໄປສະເໜີໂຕ. ແຕ່ຖ້າຫາກວ່າເຮົາຍັງບໍ່ພ້ອມ ເຮົາກໍຄວນລໍຖ້າສາກ່ອນ. ຄັນເຮົາຍັງບໍ່ພ້ອມ ຖ້າຈົນກວ່າເຮົາພ້ອມ ເຮົາຈຶ່ງໄປສະເໜີຕົວເນາະ. ອັນນີ້ເຮົາກໍຝາກທຸກຄົນໄວ້ ຄືບາງຄົນທີ່ບໍ່ພ້ອມໄປແລ້ວກໍມີບັນຫາເນາະ, ບັນຫາຫຼາຍຢ່າງ, ໄປແລ້ວກາຍເປັນໂລກຊຶມເສົ້າ ເພາະວ່າທຳໃຈບໍ່ໄດ້, ບໍ່ສາມາດປັບຕົວເຂົ້າກັບສະພາບແວດລ້ອມ, ເຂົ້າກັບສະພາບອາກາດ, ເຮັດໃຫ້ຕົວເອງຄຶດຫຼາຍ, ເຮັດໃຫ້ຕົວເອງປ່ວຍໃຈ, ປ່ວຍກາຍ ແລ້ວກໍໃຫ້ຕົວເອງກາຍເປັນສຸຂະພາບຈິດບໍ່ແຂງແຮງກໍວ່າແມ່ນເນາະ, ເຮັດໃຫ້ຕົວເອງ depressed ຫຼືວ່າກາຍເປັນໂລກຊຶມເສົ້າ. ຖ້າຫາກວ່າກາຍເປັນໂລກຊຶມເສົ້າ ມັນຈະເປັນພະຍາດທີ່ວ່າປົວຍາກທີ່ສຸດ. ເພາະວ່າຫຍັງ? ເພາະວ່າຢາມັນກໍບໍ່ສາມາດຊ່ອຍເຮົາໄດ້, ຢາມັນພໍພຽງແຕ່ໃຫ້ເຮົາ ບໍ່ໃຫ້ເຮົາຄຶດຫຼາຍ, ໃຫ້ເຮົາຣີແລັກ, ໃຫ້ເຮົາຜ່ອນຄາຍເລັກໆນ້ອຍໆ, ແຕ່ວ່າຄັນເຮົາກິນຢາຫຼາຍ ເຮົາກໍຊິກາຍເປັນໂລກປະສາດ, ເພາະວ່າຢານີ້ມັນກໍເປັນຢາກ່ອມປະສາດເນາະ. ສິ່ງສຳຄັນກໍຄືສະພາບຈິດໃຈ, ເຮົາຕ້ອງຕຽມຈິດຕຽມໃຈໃຫ້ໃຈເຮົາມັນເຂັ້ມແຂງເນາະ. ເຮົາກໍເອົາຄົນອື່ນເປັນແບບຢ່າງທີ່ເຂົາເຈົ້າໄປແລ້ວ ເຂົາເຈົ້າສາມາດເອົາໂຕລອດໄດ້, ເຂົາເຈົ້າໄປແລ້ວ ເຂົາເຈົ້າກໍສ້າງ ມີແຮງບັນດານໃຈໃຫ້ເຮັດນັ້ນເຮັດນີ້. ເວລາເຮົາໄປແລ້ວ ເຮົາກໍຕ້ອງເບິ່ງຄົນທີ່ເຂົາເຈົ້າທີ່ປະສົບຜົນສຳເລັດ, ບາງຄົນໄປແລ້ວກໍໄປເປັນຢູທູບເບີທີ່ປະສົບຜົນສຳເລັດ, ໄປເປີດຮ້ານອາຫານບໍ, ໄປເປັນຊ່າງແປງລົດບໍ, ໄປເປັນ ລປພ, ເປັນພະນັກງານຮັກສາຄວາມປອດໄພບໍ, ອັນນີ້ກໍມີຫຼາຍ. ໃຫ້ເຮົາແນມເບິ່ງຄົນທີ່ເຂົາເຈົ້າປະສົບຜົນສຳເລັດ, ທີ່ເຂົາເຈົ້າຂ້າມຜ່ານຈຸດທີ່ຍາກທີ່ສຸດເນາະ. ຄັນເຮົາໄປເບິ່ງຄົນອ້ອມຂ້າງ, ໂອ້ ຜູ້ນີ້ກະ ຊີວິດກະມາຮອດແລ້ວກະງ່ວມເຫງົາ, ຄຶດຮອດແຕ່ບ້ານ, ນັ່ງຊຶມ, ນັ່ງໄຫ້, ຄຶດຮອດແຕ່ອະດີດ ແລ້ວກະນັ່ງໂທດແຕ່ໂຕເອງ. ອັນນັ້ນມັນເຮັດໃຫ້ເຮົາຄຶດຫຼາຍ, ໃຫ້ເຮົາປ່ວຍຈິດ, ເຮັດໃຫ້ສຸຂະພາບຈິດເຮົາມັນບໍ່ແຂງແຮງ, ເຮັດໃຫ້ເຮົາເຈັບໄຂ້ໄດ້ປ່ວຍເນາະ. ປ່ວຍຮ່າງກາຍກິນຢາມັນກໍຍັງເຊົາ, ແຕ່ວ່າປ່ວຍໃຈນີ້ຍາກທີ່ສຸດ ທີ່ເຮົາຈະໄປຊອກຢາອັນໃດມາປົວມັນກໍບໍ່ເຊົາ ນອກຈາກວ່າຕົວເຮົາເອງເນາະ. ແມ່ນ ແມ່ນ ສຳລັບເຮົາຄິດເດ້ ອັນນີ້ຄັນສົມມຸດໄປຕົກອັນປະເທດທີສາມເດ້ ແຮງເຮັດຫຍັງບໍ່ໄດ້ບັດນີ້. ແມ່ນ ອັນນີ້ຢ່າງໜ້ອຍກັບໄປປະເທດບ້ານເຮົາ ບ້ານຂອງແມ່ເຮົາເນາະ ແມ່ນ ພໍ່ແມ່ຂອງເຮົາ. ແມ່ນ ເວົ້າພາສາດຽວກັນ. ແມ່ນ ເນາະ ກິນອາຫານລາວ ເວົ້າພາສາລາວ ແລະ ອີກຢ່າງໜຶ່ງ ສິ່ງສຳຄັນທີ່ສຸດ ມັນກໍມີຄວາມປອດໄພຫຼາຍກ່ອນ. ຖາມວ່າໄປປະເທດອື່ນມີຄວາມປອດໄພບໍ່? ມັນອາດຈະມີ ແຕ່ກໍຄືຊິບໍ່ເທົ່າກັບບ້ານເຮົາເອງເນາະ ເພາະວ່າເຮົາເວົ້າພາສາດຽວກັນ ວັດທະນະທຳອັນດຽວກັນ. ຄັນເຮົາໄປຕົກຊາດອື່ນ ເຮົາກໍບໍ່ຮູ້ວ່າວັດທະນະທຳຂອງເຂົາເປັນແນວໃດ, ສິ່ງແວດລ້ອມເປັນແນວໃດ, ກົດໝາຍບ້ານເຂົາເປັນຈັ່ງໃດ. ໂອ້ ອັນນັ້ນແຮງກໍມີຄວາມກົດດັນຫຼາຍ. ແມ່ນ ບັດນີ້ບໍ່ຄືບ້ານເຮົາເນາະ, ບ້ານເຮົາພໍແຕ່ຕົກແຜ່ນດິນລາວປຶບ ເຈົ້າໜ້າທີ່ກໍໃຫ້ຄວາມຕ້ອນຮັບເປັນຢ່າງດີ. ເພິ່ນກໍຮັບເຮົາໄປຢູ່ທີ່ Welcome Center ກໍສູນຕ້ອນຮັບຊົ່ວຄາວ, ໄປຢູ່ຫັ້ນກິນເຂົ້າສາມຄາບ, ມີທີວີໃຫ້ເບິ່ງ, ມີທຸກສິ່ງທຸກຢ່າງອຳນວຍຄວາມສະດວກ ບໍ່ໃຫ້ເຮົາກົດດັນເນາະ. ສິ່ງສຳຄັນເຮົາກົດດັນຕົວເຮົາເອງ. ແມ່ນ ເພາະວ່າເຮົາຄິດຫຼາຍ. ແມ່ນ ກໍແມ່ນຢູ່ ກໍທຸກໆຄົນກໍຄິດຄືກັນ ໄປຮອດ ເພາະວ່າເພິ່ນວ່າເຮົາເນາະ. ແມ່ນ ແຕ່ກໍຄ່ອຍເປັນໄປ ມັນຂຶ້ນ ກ້າວໄປເທື່ອລະຂັ້ນ ເທື່ອລະຂັ້ນ ມັນກໍຈະຄ່ອຍໆດີຂຶ້ນເອງ. ແມ່ນແລ້ວເນາະ ບໍ່ແມ່ນວ່າເຮົາໄປປຶບແລ້ວເຮົາຊິທຳໃຈໄດ້ໂລດ. ຄົນທີ່ໄປປັບແລ້ວທຳໃຈໄດ້ໂລດ ແມ່ນຄົນທີ່ມີເງິນ, ຄົນທີ່ມີຍາດພີ່ນ້ອງ, ຄົນທີ່ຕຽມພ້ອມ. ອັນນັ້ນເຂົາເຈົ້າໄປປັບ ສອງສາມມື້ເຂົາເຈົ້າມີພີ່ນ້ອງມາຮັບເອົາ ແລ້ວເຂົາເຈົ້າກໍອອກໄປໃຊ້ຊີວິດຄືນັກທ່ອງທ່ຽວ. ແມ່ນ ແບບ ເຂົາເຈົ້າໄປຮອດ ເຂົາເຈົ້າມີຄວາມພ້ອມທີ່ສຸດແຫຼະທີ່ເຂົາເຈົ້າໄປ. ເຂົາເຈົ້າຖືວ່າເຈົ້າໄປ ເຂົາເຈົ້າຣີທາຍເລີຍ. ແມ່ນແລ້ວ. ເຂົາເຈົ້າໄປຣີທາຍຢູ່ລາວ. ອັນນັ້ນສຳລັບຄົນພ້ອມ. ແມ່ນ. ຄັນຄົນບໍ່ພ້ອມແລ້ວກະຍາກ. ແມ່ນໆ ເນາະ ອັນນີ້ເຮົາກໍເອົາເປັນອີກຕົວຢ່າງໜຶ່ງທີ່ມາເລົ່າໃຫ້ທຸກຄົນໄດ້ຟັງ ແຕ່ວ່າຄລິບຕໍ່ໄປເຮົາກໍຈະມາເວົ້າເລື່ອງວ່າ ຖ້າຫາກວ່າເຮົາຍັງບໍ່ຕຽມພ້ອມເດ້ ເຮົາຊິເຮັດແນວໃດເນາະ. ອັນນີ້ເອົາໄວ້ຄລິບໜ້າເນາະ ແມ່ບ້ານໄປລຽບລຽງ ແລ້ວແມ່ບ້ານຈະມາເລົ່າໃຫ້ຟັງ ເພາະວ່າມັນມີຫຼາຍກໍລະນີ ຫຼາຍເຫດການ ຖ້າຫາກວ່າຄົນທີ່ບໍ່ພ້ອມນີ້ຕ້ອງເຮັດແນວໃດ. ແມ່ນ ໂອເຄເນາະ ເຈີກັນຄລິບໜ້າເນາະ. ໂອເຄ ພໍ້ກັນຄລິບໜ້າ ບາຍບາຍ. ບາຍບາຍ.